ສະບາຍດີ, ໂຕນີ້ເຮົາຈະມາຣີວິວສິນຄ້າຈິງຂອງໝໍ້ເຮັດທາໂກຢາກິເນາະ ຫຼືວ່າເຮັດປັອບເຄັກເນາະ, ໂຕຍີ່ຫໍ້ໂຊການີ. ໂຕນີ້ກຳລັງໄຟແມ່ນ1000 ວັດເດີເຈົ້າ ໂຕນີ້. ແລ້ວກະເປັນລະບົບຮ້ອນເທິງລຸ່ມເນາະ, ຮ້ອນທັງດ້ານເທິງດ້ານລຸ່ມ. ສິນຄ້າຈິງແບບນີ້ເດີເຈົ້າ. ທາງໜ້າເປັນສະແຕນເລສແລ້ວເນາະ, ມີໄຟບອກສະຖານະ. ປັກສຽບນີ້ເປັນແບບສອງຕາເດີເຈົ້າ. ໂຕນີ້ອາດຈະບໍ່ມີປຸ່ມປັບໄຟ ເປັນໄຟໂອໂຕ້ເລີຍເນາະ, ມີແຕ່ວ່າຖ້າສຸກເຮົາກໍມີແຕ່ເອົາອອກເລີຍ ປິດໄຟເນາະ. ທາງໃນໝໍ້ນີ້ເຄືອບເທຟລອນເນາະ, ບໍ່ຕິດໝໍ້ຕິດກະທະ. ດຽວເຮົາຈະມາວັດແທກຂະໜາດເບິ່ງ. ໂຕນີ້ນີ້ຈະເປັນແບບ14 ກ້ອນເດີເຈົ້າເນາະ. ນີ້ ດຽວເຮົາມາວັດແທກຂະໜາດ. ຂະໜາດຂອງໜ້ານີ້ແມ່ນໄດ້ຢູ່ທີ່20 ຊັງຕີເນາະເຈົ້າເນາະ, 20 ຊັງຕີ. ສ່ວນຂະໜາດຕົກກ້ອນ ໄດ້ຢູ່ທີ່ປະມານ4 ເຊັນເນາະ, 4 ຊັງຕີເນາະ.